ກອງບັນຊາການທະຫານແຂວງຄຳມ່ວນ ໄດ້ຈັດຕັ້ງພິທີປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ແລະ ວັນສ້າງຕັ້ງກອງບັນຊາການທະຫານແຂວງຄຳມ່ວນຄົບຮອບ 67 ປີ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ສະໂມສອນກອງບັນຊາການທະຫານແຂວງ ໂດຍການເປັນປະທານ ແລະ ປາຖະກະຖາຂອງສະຫາຍພັນໂທ ການິນ ທຳມະວົງ ນັກຮົບແຂ່ງຂັນ, ພະນັກງານປະຕິວັດອາວຸໂສບຳນານ ກອງບັນຊາການທະຫານແຂວງຄຳມ່ວນ, ມີຄະນະພັກຄະນະບັນຊາອົງການຫ້າຫ້ອງ, ບັນດາພະແນກທະຫານແຂວງ, ຕະຫຼອດຮອດນາຍ ແລະ ພົນທະຫານ ກອງບັນຊາການທະຫານແຂວງເຂົ້າຮ່ວມ. ສະຫາຍພັນໂທ ການິນ ທຳມະວົງ ໄດ້ຍົກໃຫ້ເຫັນປະຫວັດມູນເຊື້ອແຫ່ງການກຳເນີດເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ ຕະຫຼອດໄລຍະ 77 ປີຜ່ານມາ, ເຊິ່ງເປັນຜົນງານອັນອົງອາດກ້າຫານຂອງກອງທັບປະຊາຊົນລາວ ຕະຫຼອດໄລຍະທີ່ນັກຮົບຮຸ່ນກ່ອນໄດ້ດຳເນີນການຕໍ່ສູ້ກູ້ຊາດ ຕ້ານຈັກກະພັດຕ່າງດ້າວທີ່ມາຮຸກຮານ ແລະ ກົດຂີ່ຂູດຮີດ, ເຊິ່ງເຮັດໃຫ້ປະຊາຊົນລາວມີຈິດໃຈຄຽດແຄ້ນ, ບໍ່ຍອມຈຳນົນຕໍ່ພວກລ່າເມືອງຂຶ້ນທັງແບບເກົ່າ ແລະ ແບບໃໝ່, ເພື່ອນຳພາຂະບວນການຕໍ່ສູ້ໃຫ້ໄດ້ຮັບໄຊຊະນະ ແລະ ໄດ້ສ້າງຕັ້ງກອງທັບປະຊາຊົນລາວຂຶ້ນ ໃນວັນທີ 20 ເດືອນມັງກອນ ປີ 1949. ນັບແຕ່ມື້ນັ້ນເປັນຕົ້ນມາ, ກອງທັບປະຊາຊົນລາວໄດ້ເຕີບໃຫຍ່ເຂັ້ມແຂງ ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ໃນການຕໍ່ສູ້ກູ້ຊາດ ຈົນຍາດໄດ້ໄຊຊະນະຢ່າງລຽນຕິດ, ສາມາດຊີ້ນຳນຳພາປະຊາຊົນລາວບັນດາເຜົ່າ ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ເດືອນທັນວາ ປີ 1975 ຈົນເຖິງປັດຈຸບັນ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ກອງທັບປະຊາຊົນລາວໄດ້ເຮັດໜ້າທີ່ປ້ອງກັນຊາດ ເພື່ອປົກປັກຮັກສາຜືນແຜ່ນດິນອັນຄົບຖ້ວນຂອງຊາດໄວ້ຢ່າງໝັ້ນຄົງ, ສືບຕໍ່ໂຄສະນາສຶກສາອົບຮົມມູນເຊື້ອອັນພິຫຼານຫານທີ່ກອງທັບ ແລະ ປະຊາຊົນລາວຍາດມາໄດ້ຕະຫຼອດໄລຍະ 77 ປີ. ຈາກນັ້ນ, ສະຫາຍພັນໂທ ການິນ ທຳມະວົງ ຍັງໄດ້ຫວນຄືນມູນເຊື້ອຂອງວັນສ້າງຕັ້ງກອງບັນຊາການທະຫານແຂວງຄຳມ່ວນ, ໂດຍໄດ້ຍົກໃຫ້ເຫັນຜົນງານການເຄື່ອນໄຫວທີ່ຄະນະພັກຄະນະບັນຊາແຕ່ລະຮຸ່ນ ໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຂອງພັກ ເພື່ອປົກປັກຮັກສາທ້ອງຖິ່ນແຂວງຄຳມ່ວນໃຫ້ມີຄວາມສະຫງົບຕະຫຼອດມາຈົນເຖິງປັດຈຸບັນ. ຈຸດປະສົງໃນການປາຖະກະຖາຄັ້ງນີ້ ເພື່ອເຮັດໃຫ້ພະນັກງານນັກຮົບທົ່ວກອງບັນຊາການທະຫານແຂວງຄຳມ່ວນເຊື່ອມຊຶມກຳແໜ້ນຕໍ່ມູນເຊື້ອອັນດີງາມ ແລະ ການຕໍ່ສູ້ຢ່າງພິຫຼານຫານຂອງກອງທັບປະຊາຊົນລາວ ມາໝູນໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານຂອງກົມກອງໃຫ້ປາກົດຜົນເປັນຈິງ, ພ້ອມກັນຮັກສາ ແລະ ເສີມຂະຫຍາຍມູນເຊື້ອດັ່ງກ່າວນີ້ໄວ້ໃຫ້ໝັ້ນຄົງຕະຫຼອດໄປ.